ສະບາຍດີທຸກຄົນ ສະບາຍດີ FC ທີ່ເພິ່ນຖາມມາເນາະ. ເພິ່ນຕັ້ງຄຳຖາມມາວ່າ ໄຮລັກຣີໂວກັບຣີໂວນີ້ມັນຕ່າງກັນແນວໃດເນາະ. ເບື້ອງຕົ້ນແມ່ນຢາກໃຫ້ເບິ່ງພາບທາງນອກເນາະ. ຣີໂວກັບໄຮລັກຣີໂວນີ້ຕ່າງກັນແນ່ນອນວ່າ ຄືທຸກຄົນເຫັນວ່າໄຟຕາຈະເປັນໄຟຕາ ຖ້າເປັນໄຮລັກຣີໂວຈະເປັນຮາໂລເຈນ ຖ້າເປັນຣີໂວຈະເປັນໄຟຕາ LED ເນາະ. ອັນນັ້ນຈຸດແຕກຕ່າງ ຈຸດແຕກຕ່າງທີໜຶ່ງ. ຈຸດທີສອງແມ່ນໃຫ້ເບິ່ງກະບະເນາະ. ກະບະຂອງໄຮລັກຣີໂວຈະເປັນກະບະຂໍເນາະ. ກະບະຂໍມັນອອກແບບມາເພື່ອມັດເຄື່ອງມັດຂອງ ເວລາເຮົາແກ່ເຄື່ອງແກ່ຂອງ ບັນທຸກຂອງ ແລ້ວມັນມີຂໍໃຫ້ເຮົາມັດ ມັດຂຶ້ນມັດລົງ ຫຼືວ່ານອກຈາກນັ້ນກໍສາມາດໃສ່ໂລບາໃສ່ເນາະ. ໃສ່ໂລບາເວລາຍິງນັອດຍິງມັນຈະງ່າຍ. ອັນນັ້ນເປັນທາງນອກ. ສຳລັບທາງໃນນີ້ ຕົວຈັກກ່ອນເນາະ. ຕົວຈັກແມ່ນ ຖ້າເປັນໄຮລັກຣີໂວນີ້ແມ່ນສ່ວນຫຼາຍຈະເປັນຈັກ 2.4 ເນາະ ມັນຈະບໍ່ມີ 2.8 ເຖິງວ່າຈະເປັນໂຟວິນ ຫຼືວ່າບໍ່ແມ່ນໂຟວິນກໍເປັນ 2.4 ເບິດເນາະ ເປັນຈັກນ້ອຍກວ່າຣີໂວທຳມະດາ. ທາງໃນເດ້ ມັນຈະຕ່າງກັນແນວໃດ? ທາງໃນທຳອິດກໍແມ່ນພວງມາໄລເນາະ. ຖ້າເປັນໄຮລັກຣີໂວຈະເປັນພວງມາໄລ ຈະເປັນພວງມາໄລຢາງເນາະ ຫຸ້ມຢາງ. ນອກຈາກນັ້ນກໍປຸ່ມຫຼິ້ນກໍບໍ່ມີຄົບ. ນອກຈາກນັ້ນກໍແມ່ນຈໍ ໜ້າຈໍກໍເປັນໜ້າຈໍທຳມະດາ ໜ້າຈໍຂອງຣີໂວທຳມະດາເນາະ ມັນຈະບໍ່ແມ່ນໜ້າຈໍແອນດຣອຍ ຫຼືວ່າແອັບເປິ້ນຄາເພລເນາະ ຄືກັບອັນລຸ້ນທີ່ເປັນຕົວທັອບເນາະ. ນອກຈາກນັ້ນເບາະກໍເປັນເບາະທຳມະດາ ບໍ່ແມ່ນເບາະໄຟຟ້າ ບໍ່ແມ່ນເບາະເລື່ອນເນາະ ບໍ່ແມ່ນເບາະໄຟຟ້າເນາະ ຈະເປັນເບາະປັບທຳມະດາ. ໜັງນີ້ແລ້ວແຕ່ລຸ້ນເນາະ ສ່ວນຫຼາຍມັນຈະເປັນຜ້າແພ. ລະບົບຄວາມປອດໄພກໍມີຢູ່ສອງຈຸດທາງໜ້າ ພວງມາໄລກັບຕັບໂລນີ້. ສ່ວນຣີໂວໂຕອື່ນຫັ້ນຈະມີຢູ່ທັງໝົດແມ່ນເຈັດຈຸດເນາະ. ອັນນີ້ແມ່ນພາບລວມຂອງການປຽບທຽບເນາະ. ສ່ວນການໃຊ້ງານແມ່ນໄຮລັກຣີໂວນີ້ແມ່ນຖືກອອກແບບມາເພື່ອໃຊ້ງານຢູ່ໃນເຂດທຸລະກັນດານ ເຂດທາງເປື້ອນ ເຂດບ້ານນອກຊຸມຊົນ ເຂດອອກສະໜາມເນາະ ໂດຍສະເພາະແມ່ນລົດໃຊ້ອອກສະໜາມນີ້. ການອອກແບບຂອງໄຮລັກນີ້ຈຶ່ງແມ່ນເປັນການອອກແບບທີ່ຮອບຈັກນີ້ຈະຊ້າກວ່າ ຖ້າວ່າທຽບກັບຣີໂວທຳມະດາເນາະ. ຣີໂວທຳມະດາຈະມີເປັນຮອບຈັກໄວ ຜູ້ໃດທີ່ມັກຂີ່ທາງໄກແບບເລື້ອຍໆ ທີ່ບໍ່ໄດ້ມັກທາງເປື້ອນທາງຕົມ ບໍ່ໄດ້ແມ່ນຢູ່ເຂດນອກເຂດຊົນນະບົດ ແມ່ນແນະນຳເປັນຣີໂວ. ສ່ວນຜູ້ໃດທີ່ວ່າຢູ່ເຂດຢູ່ຫ່າງໄກສອກຫຼີກ ບໍ່ມີຂຶ້ນພູລົງຫ້ວຍບໍ່ ອັນນີ້ແມ່ນຊື້ໄຮລັກຈະດີທີ່ສຸດ. ໄຮລັກຈະອອກແບບມາທົນທານກວ່າ ຕົວຖັງຈະທົນທານກວ່າຂອງຣີໂວຕົວທຳມະດາເນາະ. ມາຮອດນີ້ ຖ້າວ່າຜູ້ໃດທີ່ກຳລັງຊອກຫາເປັນໄຮລັກຣີໂວມືສອງຢູ່ເນາະ ພວກເຮົາມີຄັນໜຶ່ງແນະນຳເດີ ເປັນປີ 22 ເກຍກະປຸກ ໂຟວິນ ຊາຍເດີມ ເອີ້ນຂາຍຢູ່ 39,000 ປາຍເດີ. ສົນໃຈຕິດຕໍ່ສອບຖາມມາໄດ້ເນາະ. ຂໍຂອບໃຈ.